ນີ້ໄດ້ເດ້ ເອົາ ຕອກເຂົ້າໄປໂລດ. ໂອ້ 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 ອັນດີໆໄດ໋. ຂຶ້ນເລີຍ. ມີແຕ່ຊົງເປັດຍັງບໍ່ທັນຕາມມາເດີພີ່ນ້ອງເນາະ. ກຳລັງຊິອອກໄປ ແຕ່ວ່າເຂົ້າມາພີ້ກ່ອນເນາະ ມາເຂດຂອງທາງນ້ອງມາຍ ນ້ອງທາຍຢູ່ທີ່ດິນແປງໃໝ່ກ່ອນເນາະ. ຖືວ່າມື້ນີ້ສະພາບອາກາດຟ້າຝົນນີ້ບໍ່ຕົກມື້ນີ້ພີ່ນ້ອງເນາະ ແດດແສບຮ້ອນບີໆມື້ນີ້. ໂອ້ຍເນາະ ເອົາ ມາເບິ່ງທາງຄອບຄົວເຂົາເຈົ້າມື້ນີ້ກັນເນາະ. ກຳລັງເລີ່ມຕໍ່ເຕີມ ກຳລັງເລີ່ມສ້າງກະຕຸບຢູ່. ເອົາ ປູນພີ່ນ້ອງເອີຍເນາະ ປາໂດ ຊ່ອຍກັນ ຄົນລະໄມ້ຄົນລະມືເນາະ. ເປັນຈັ່ງໃດ? ເອົາ ເບິ່ງນຳກັນເນາະ. ກ່ອນຈະເຂົ້າໄປຮັບໄປຊົມພີ່ນ້ອງເນາະ ມາຕັດຕໍ່ກັນຢູ່ໜ້າລົດກ່ອນບັດນີ້ພີ່ນ້ອງເນາະ. ປ້າຍລົດອອກມາເປັນທີ່ຮຽບຮ້ອຍພີ່ນ້ອງເນາະ ເປັນປ້າຍທະບຽນເກົ່າ ທະບຽນເດີມ 3494 ກຍ ສະຫວັນນະເຂດເນາະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເອີຍເນາະ. ມື້ນີ້ກະນຳລົດໄປຍິງປ້າຍຫາກະແລ້ວເນາະພີ່ນ້ອງເນາະ ປ້າຍທັງໜ້າທັງຫຼັງ ແລະ ປ້າຍມາຄົບເສັດແລ້ວບັດນີ້ພີ່ນ້ອງເນາະ. ມີແຕ່ວ່າກະຂັບເຄື່ອນລະມັດລະວັງໃນການເດີນທາງບັດນີ້ພີ່ນ້ອງເນາະ. ກະຊິມີໂອກາດເນາະ ຊິເຂົ້າພຸ້ນແຫຼະພີ່ນ້ອງເອີຍ ຊິຂ້າມໄປທາງມຸກດາຫານ ແຕ່ວ່າກ່ອນຈະເດີນທາງນີ້ກະຊິໃຫ້ທາງໝູ່ຄູ່ແນະນຳທາງກ່ອນເນາະ ຜູ້ເພິ່ນເຄີຍພາໄປ ຫຼືວ່າທາງບໍ່ດີອາດຈະໄປເລື້ອຍເນາະ. ຕິດຕາມເບິ່ງນຳກັນພີ່ນ້ອງເອີຍເນາະ ໜ້າຈະແມ່ນວັນທີ 5 ຫຼືວ່າວັນທີ 6 ເດືອນນີ້ແຫຼະພີ່ນ້ອງເນາະ. ຢາກລອງຂ້າມຢູ່ຊ້າຍມືກ່ອນເນາະ ຈາກເປັນພີ່ນ້ອງຝັ່ງໄທເຮົາ ພີ່ນ້ອງເອີຍ ຂ້າມໄປທາງມຸກດາຫານ ໄປແຖວໃກ້ໆນີ້ກ່ອນເນາະພີ່ນ້ອງເນາະ. ເອົາ ຈັ່ງໃດກະຕິດຕາມຮັບຊົມເບິ່ງນຳກັນເດີພີ່ນ້ອງເດີເນາະ. ໄດ້ປ້າຍມາແລ້ວພີ່ນ້ອງ ຄົບວົງຈອນແລ້ວບັດນີ້ເນາະ. ພຸ້ນແຫຼະ ໄປເບິ່ງທາງຄອບຄົວເຂົາເຈົ້າກ່ອນບັດນີ້ເນາະ. ນີ້ກໍຍັງປົກໄວ້ຢູ່ເນາະ ແຈ້ງເນາະ ຍັງບໍ່ມີຫຍັງມາເພີ່ມເຕີມເດີພີ່ນ້ອງເດີເນາະ. ເຂດຂອງທາງນ້ອງມາຍນ້ອງທາຍ ງົບສົມທົບຊື້ໄມ້ເນາະພີ່ນ້ອງເນາະ ກໍຍັງຂາດຢູ່ຕາມທີ່ທາງບໍ່ຊຽງແຈ້ງໄປເນາະພີ່ນ້ອງເນາະ. ໂອ້ ເນາະ ມີແຕ່ຊ້າງອັນນີ້ເນາະ. ມີແຕ່ຊ້າງແທ້ນີ້ເນາະ. ປາ ໂອ້ ທາງນ້ອງມາຍນ້ອງທາຍ ເບິ່ງເດີ ຂຶ້ນຫຼາຍຄົນມັນລົ້ມຢູ່ເອີຍນະຫາ. ພາກັນມາແຕ່ເຫິງແລ້ວບໍ່ນີ້? ໂດຍ. ເອົາເຮັດເນາະ ຄັນບໍ່ເຮັດກໍບໍ່ແລ້ວ ຄັນບໍ່ສ້າງກໍບໍ່ມີ ຄືເພິ່ນເວົ້າຫັ້ນແຫຼະ. ໄມ້ນີ້ຄົງຊິຄົບແລ້ວ ໄມ້ນີ້ເນາະ. ໂດຍ. ພື້ນມານີ້ກໍຫາໄມ້ມາປູເອົາເນາະ. ໄມ້ບົງເນາະ ມາສັບໆເອົາ. ລະວັງເດີເນາະ ມັນຄັກຢູ່ບໍ່ນະ ມັນຄືຈີກແທ້ ມັນຕໍ່ໝົງພຸ້ນນະ. ພາກັນນັ່ງຄັກເດີ. ນ້ອງມາຍເນາະ ນ້ອງທາຍພຸ້ນ ມັນຄືອຽງໄປພີ້ແທ້ນະ ລະວັງເດີ. ອຽງໄປທາງໃດລະ? ອຽງມາພີ້. ບໍ່ ຢ້ານຫົວໂຕນັ້ນແຫຼະ ມັນຈະບໍ່ຫຼຸດບໍ່ ເບິ່ງເດີ ຢ່າປະໝາດເດີ. ເພາະວ່າມັນຍັງບໍ່ທັນໄດ້ມີໂຕຍຶດຫຼາຍໂຕຊ້ຳ. ພາກັນລົງມາກ່ອນໄດ໋. ພາກັນລົງມາລູກ ລົງມາ ລົງມາ. ມັນຢາກລົ້ມໄປພີ້ເນາະ ລົ້ມໄປພຸ້ນ ລົ້ມໄປທາງລຸ່ມພຸ້ນ ໄປທາງໜອງຊາພຸ້ນ. ເຮົາຕ້ອງຊຸກມາອີກໜ້ອຍໜຶ່ງບໍ່ເນາະ? ເອົາ ເຮັດ ຊຸກແລ້ວກໍເອົາໄມ້ຂັດຕີນມັນນຳ ໄມ້ຂັດຕອກເອົາໂລດ ເພາະວ່າມັນຍັງບໍ່ທັນແໜ້ນປານໃດເດ້ເນາະ. ນີ້ ນີ້ ເອົາໄມ້ຕອກລົງນີ້ ເອົາໃຫຍ່ໆໂລດກໍໄດ້. ເອົາຕົວນີ້ ນີ້ຕົວນີ້ເນາະ ມັນຍັງຢາກນັ້ນຢູ່ ເອົາໄມ້ມາໃສ່ອີກ. ເອົາໃຫຍ່ໆໂລດລະ. ໂອ້ ເຮັດຄັກປານນີ້ນີ້ ໂອ້ ຄັກເດ້ນີ້ເນາະ ນັ່ງກິນເຂົ້າກິນນ້ຳນີ້ ສະບາຍ ສະບາຍຄັກປານຫຍັງເດ້ນີ້ ຕູບນ້ອຍເດ້ນີ້. ນີ້ໄດ້ເດ້ ເອົາ ຕອກເຂົ້າໄປໂລດ. ຄືບາດນີ້ເນາະ ເດ້ ໄດ້ແລ້ວຮະ ຕົງແລ້ວ ຄັກແລ້ວ ຄັກແລ້ວ. ທາງນ້ອງມາຍ ນ້ອງທາຍມານອນເຝົ້າບັດນີ້ເນາະ. ໂດຍ ຢູ່ນີ້ແຫຼະ ຕອນເວັນເນາະ. ໂດຍ ນີ້ເຮົາປັບນີ້ນະ ເຮົາກັນນີ້ ແມ່ນວ່ານັ້ນກໍມີຕຽງມານັ່ງຢູ່ນີ້ເນາະ. ໂດຍ ນັ່ງຢູ່ຮົ່ມຂ້າງໆນີ້ ຮົ່ມກົງມ່ວງນີ້ພໍດີເລີຍນີ້. ມາກະໄຕມາ. ມັນຢູ່ຕະປູເປັນນີ້ລະສຸດ ຕະປູກໍຂໍຕະປູໜອງນ້ຳ ຕະປູບໍ່ມີບໍ່? ໂດຍ ອໍ ນຳລາວມີຫຼາຍຢູ່ບໍ່? ຫຼາຍ. ຕົວນີ້ໃຊ້ຍຶດເຮົານີ້ເນາະ ມັນລົກ ເຮັດ ເຈົ້າຄຳເລີຍ ແລ້ວບາດນີ້ ແມ່ນຄັກບາດນີ້ເນາະ. ໂອ້ ຄັກໆໆເນາະ. ໂດຍ ແປ້ນມາປູນີ້ ມຸງຂຶ້ນນີ້ ໂອ້ຍ ບໍ່ຄັກໄປວັດນີ້ແຫຼະ ມີຫຍ້າ ໂອ້ ສະບາຍແຫຼະ. ຄັນບໍ່ມີຫຍ້າໃສ່ນີ້ຍັງຊິຄັກນ້ອຍເນາະ. ໂອ້ຍ ເຢັນ. ຫຍ້າເຂົາເຈົ້າບໍ່ໄດ້ມີຂາຍບໍ່? ໃສ ຢູ່ໃສ ແຖວນີ້ມີຢູ່ບໍ່? ບໍ່ມີ. ຫາຍາກເນາະ. ຢູ່ເຊໂປນນີ້ກໍຈະໄດ້ຢູ່. ເຊໂປນກໍສ່ວນຫຼາຍກໍບໍ່ຄ່ອຍເຫັນໄດ້ດຽວນີ້ກະ ຫຍ້າຄານະ. ບໍ່ມີ. ໃສ່ຫຍ້ານີ້ເຢັນຄັກປານຫຍັງແຫຼະ. ໂອ້ ນັ່ງສັງກະສີນີ້ມັນຢາກ ຄືວ່າແລ້ວຢາກຮ້ອນເນາະ. ໂອ້ຍ ມັນນີ້ກໍຄາຍຢູ່ດອກ ມັນບັງເລີຍ. ຄືວ່າແລ້ວມັນກໍສູງຢູ່ເນາະ. ໂດຍ ໃຊ້ສັງກະສີນີ້ກໍຄັກຢູ່ ປະມານ ແຜ່ນສັງກະສີນີ້ຂ້າງລະຈັກແຜ່ນນັ້ນ? ຂ້າງລະ 2 ເມັດນີ້ 2 ເມັດ ຂ້າງລະສາມແຜ່ນ. ຂ້າງລະສາມ. ໂດຍ. ເຜື່ອຄອນເອົາສີ່ເດ້ຊະເນາະ. ໂດຍ. ຂ້າງສີ່ແຜ່ນ ຍາວຈັກຟຸດ? ບໍ່ໄດ້ ປະມານເມັດ 2 ເມັດ ເມັດ. 4 ເມັດບໍ່? ໂອ້ຍ ບໍ່ຮອດ. 4 ຟຸດເນາະ ເອົາງ່າຍຊະເນາະ ທັງ 4 ຟຸດຊະ ສາມນີ້ສັ້ນໂພດ 4 ຟຸດນີ້ພໍດີງາມ. 4 ຟຸດສີ່ແຜ່ນເນາະ ທັງເບິດນະແປດແຜ່ນ. ໂດຍ. ກັບລົບນຳອີກຈັກ ສອງແຜ່ນ ພໍດີເປັນ 10 ແຜ່ນເດ້ຊະ. ໂດຍ 10 ແຜ່ນ. 10 ແຜ່ນ. ເອົາເນາະ ເຮົາຕີໂຄງຮ່າງໄວ້ກ່ອນເນາະ. ໂດຍ ໂດຍ ໂດຍ. ຕີໂຄງຮ່າງໄວ້ກ່ອນ ແລ້ວຄັນວ່າອັນນັ້ນກໍຈັ່ງວ່າກັນ. ເບິ່ງກ່ອນ ອັນນີ້ນີ້ຄັກເລີຍເດ້ນີ້ ເຮັດນີ້ໄດ້ນອນຕະຫຼອດເລີຍເດ້ນີ້. ນອນຕະຫຼອດເລີຍແຫຼະ. ຄັກເລີຍເດ້ນີ້ ເຮັດໝ່ອງໜຶ້ງເຂົ້າໜຶ້ງນ້ຳເລີຍບາດນີ້. ປູກເຮືອນຢູ່ນີ້ ເຮັດຢູ່ເຮັດກິນຢູ່ນີ້ເດີນີ້ ອະນາຄົດນີ້. ໃຕ້ທຸນນີ້ກໍເຮົາເອົາຂີ້ດິນຍູ້ເຂົ້າໄປອີກ ຂະໜາດນັ້ນກໍ ເຂົ້າໄປອີກໜ້ອຍໜຶ່ງ. ເນາະ ຄືວ່າໄປຫາໜໍ່ໄມ້ບໍ່ມື້ນີ້ກະ? ໂດຍ ໄປຫາໜໍ່ໄມ້. ໂອ້ ຝາກໃຫ້ ຝາກໃຫ້ບ່າວຈັນ. ຫຼາຍຢູ່ບໍ່? ໂດຍ ໄດ້ຢູ່ຕົວປູກ. ທາງພາກປູກນີ້ແຫຼະ ນ້ອງຊິເມືອຊິບອກຫຼານວ່າຊິຝາກ ໄປຫາຜັກ ຜັກກູດເນາະ. ໂດຍ ໂອ້ ຜັກກູດນີ້ກໍຫຼາຍໄດ໋ຊ່ວງນີ້ເນາະ. ໂດຍ ເລີ່ມໄດ້ເຫັນເຂົາເຈົ້າຫາຂາຍກັນ. ພໍໄດ້ນັ້ນຢູ່ເດ້ ຜັກກູດໜໍ່ໄມ້ໄດ້ຄູ່ກັນແຕ່ເກົ່າກັນ. ໜໍ່ໄມ້ໄລ່ ໜໍ່ໄມ້ໄລ່ ໜໍ່ໄມ້ບົງ. ຫາຕໍ່ຕົ້ມໄດ້ສາເບິດແລ້ວບໍ່ລະ? ຍັງ ໜໍ່ໄມ້ຕົ້ມຍັງເຕັມໝໍ້ຢູ່. ຍັງຢູ່ບໍ່? ໂດຍ. ອັນໜໍ່ໄມ້ບົງ ໄກນີ້ ແຕ່ວ່າມີຮົ່ມກົກມ່ວງເນາະ. ໂດຍ ພໍໄດ້ເຢັນແດ່ຈັກໜ້ອຍ ພໍໄດ້ຊົນໄດ້ເຊົາ ກໍຖືວ່າເຈົ້າປຸກນີ້ກໍເໝາະພໍດີເລີຍນີ້ເນາະ. ໂດຍ. ເໝາະ ເໝາະ ເພາະວ່າຕອນທີແລກນີ້ຄິດວ່າ ໂອ້ຍ ຢ້ານວ່າປຸກຢູ່ພຸ້ນເດ້ນີ້ວ່າ. ທາງນີ້ກໍສະບາຍ ຢູ່ມຸມນີ້ກໍຢູ່ມຸມເທິງເນາະ. ໂດຍ ເວລາໃດ ເວລາເຂົາ ສົມມຸດບຸນວາສະໜາຂອງນ້ອງ ນ້ອງມານຂ້ານີ້ ຖ້າຈະສ້າງມາກະເຮັດເຮືອນກະກິນເຂົ້າພັກ ນອນຢູ່ນີ້ເລີຍກໍໄດ້ເນາະ. ຄັນວ່າຊ່າງບໍ່ຢາກເມືອ ນອນຢູ່ນີ້ເລີຍກໍໄດ້ນີ້. ນອນຢູ່ນີ້ກໍໄດ້. ນອນນຳກັນໄດ້ສາມຄົນພຸ້ນເດ້ນີ້. ສາມຄົນສີ່ຄົນ ສາມຄົນສີ່ຄົນນີ້ ນອນຢູ່ນີ້ ຕື່ນເຊົ້າມາກໍເຮັດວຽກເຮັດງານເດີນີ້ ງານກໍຊິໄດ້ອອກໄວອີກນີ້. ຄັກຢູ່. ລາກໍຊ່າງເມືອແລ້ວ. ແລ້ວກໍເຮົາເຝົ້າເຄື່ອງຊ່າງຫັ້ນແຫຼະ ຈະກົບຈັກຫຍັງເພິ່ນຫັ້ນນະ. ຄັກໆໆເນາະ ແໜ້ນໜາດີ. ໂອ້ ເນາະ ອັນໄມ້ໂຕນີ້ກໍທີ່ວ່າເຈົ້າດຶງອອກມາມື້ນັ້ນແຫຼະນີ້ເນາະ. ໂດຍ. ໄດ້ໃຊ້ງານນີ້ເດ້ເນາະ. ໄດ້ໃຊ້ງານເຮັດເສົານີ້ເດ້. ເນາະ ມື້ວານນີ້ແຫຼະ ຝົນຕົກ ໂອ້ ດັງປວກ ພວກມັນທາງກໍມື່ນ. ຝົນຕົກເນາະ. ໂດຍ. ແລ້ວຢູ່ນີ້ ເຢັນແລ້ວຢູ່ນີ້ ມີກົກໄມ້ກົກຕອກ ໃຫ້ມັນລົມພັດມາ ມີກົກມ່ວງລົມນີ້ມານີ້ເຢັນ. ເຢັນ. ຢູ່ໃກ້ສວນເຂົ້າ ກິ່ນເຂົ້າຫອມຫວຍໆມາ ປູກເຂົ້າ. ເອົາເນາະ. ເນາະ ໂອ້ ມັກແທ້ໆກັບຂີ້ຕົມເດັກນ້ອຍເນາະ. ໂດຍ ມັນມັກ ດັງ ມັນມັກອີ່ຫຼີ. ອັນ ມາຫຼິ້ນນີ້ ສາມຄົນນີ້ ອັນລູກ ອ້າຍໝົດ ອັນນີ້ເລີຍເນາະ. ໂດຍ. ຜູ້ເອື້ອຍເນາະ ຜູ້ເອື້ອຍຕໍ່ຜູ້ນີ້ເນາະ. ນັ້ນແຫຼະ ອັນນັ້ນຜູ້ຊາຍນັ້ນແຫຼະອ້າຍ. ອໍ ຜູ້ຊາຍນະເປັນອັນຄົນແລກບໍ່? ໂດຍ. ຜູ້ທີສອງນະຜູ້ຍິງເນາະ. ອັນນີ້ຄົນສຸດທ້າຍເນາະ. ຜູ້ຊາຍ. ເທົ່າກັບມີລູກຫ້າຄົນເນາະ ເຈົ້າກໍເນາະ. ເອົາ ກຳລັງວັດ ອັນນີ້ເຮັດຫຍັງກໍອ້າຍ ໂຕນີ້ນີ້? ຍັງ ລ້າງບໍ່? ໂດຍ. ເອົາ ແລ້ວຢູ່ດອກມື້ນີ້ເນາະ. ໂດຍ. ໄປເຮັດໄປເນາະ ຄັນວ່າໄມ້ມີຄົບນະແລ້ວຢູ່ດອກເນາະ. ໂດຍ. ນີ້ຄືກັນ. ໂອເຄ ແລ້ວຈະປາງຄືໃບລະ. ຍັງບໍ່ແລ້ວບໍ່ ອັນເຈຍຫຍ້າໃຫ້ຊຸມເຈົ້າກະ? ຍັງ. ໂອ້ ເນາະ ສະແດງວ່າໄຮ່ນີ້ກວ້າງນີ້ລໍເດ້ນີ້ເນາະ. ບໍ່ໄດ້ກວ້າງປານໃດ ແຕ່ວ່າມັນຫົກ. ໂອ້ ມັນຫົກ. ປີຝົນກັນຫົກ. ມັນບໍ່ຄືໄຮ່ນາຕາກ້າເຮົາດຳເດ້ເນາະ. ໂດຍ. ອັນນີ້ມັນຢູ່ນຳໂພນ ມັນປົ່ງຕະຫຼອດ. ຫຍ້າກະ ປີໜຶ່ງນີ້ເຮັດທີ່ຜ່ານມານີ້ໄດ້ຈັກສອບເຂົ້າອ້າຍ? ໂອ້ ເຮັດກະເຮັດມ່ວນນະນ້ອງເອີຍ ແຕ່ເວລາມັນກະຈະໄດ້ກະ ຄືປີກາຍນີ້ກະແປດສອບ ປີຊືນນີ້ກະໄດ້ 20 ອ້າວ ຊິໄດ້ກິນກະບໍ່ກຸ້ມນ້ອງເອີຍ ເຮັດກະບໍ່ມີເວລາ ບໍ່ມີແນວເຮັດກະເຮັດໄປເລີຍ. ແຕ່ວ່າຖາມທາງນ້ອງມາຍ ລາວວ່າລາວບໍ່ຮູ້ ລາວວ່າ ບໍ່ຮູ້ແຫຼະ. ກະຊິ ປີນີ້ກະຊິໄດ້ຫຼາຍຢູ່ມັ້ງ ງາມຢູ່ວ່າເຂົ້າ. ກະງາມແລ້ວແຫຼະ ໄດ້ແຕ່ກົກມັນຢ້ານເປັນໄນເປັນໝາກຫັ້ນແຫຼະ. ງາມ ຊິບໍ່ຮູ້ ງາມແຕ່ໃບ ໝາກບໍ່ງາມກະຄືເກົ່າແລ້ວເນາະ. ໂດຍ ຍາກແຫຼະ. ບາງປີຫັ້ນແຫຼະໄດ້. ຄືປີກາຍນີ້ໄດ້ແຕ່ແປດສອບ ກິນແຕ່ເດືອນ 12 ມາກະເດືອນ 6 ເດືອນ 7 ນີ້ກະພໍແລ້ວ. ເບິດແລ້ວບໍ່? ໂດຍ ເຂົ້າກະຊຸມນ້ອງໆ ນຸ່ງໆ ມາເສີມ ຜູ້ໃຫຍ່ໃຈດີເສີມກະຍັງແຕ່ສອບດຽວ. ອັນນີ້ກະບໍ່ຮອດເຄິ່ງສອບຕິ. ກະພໍໄດ້ແບ່ງເບົາພາລະໄປເນາະ. ໂດຍ. ອັນນີ້ກະຢາກໄດ້ ໂຕນັ້ນກະຢາກໄດ້ ແບ່ງບັນພາລະຫັ້ນແຫຼະ. ບໍ່ແມ່ນຝົນຊິມາອີກແລ້ວບໍ່? ນີ້ຄືຄຶ້ມໆ ແທ້ນີ້. ຈັກແລ້ວຝົນ ເວົ້າຍາກເນາະ. ໂດຍ. ເວົ້າກັບພາກຝົນອາກາດນີ້. ຈັກໜ້ອຍຊິໄປຫາກິນເຂົ້າກ່ອນ ຍັງບໍ່ທັນໄດ້ກິນເຂົ້າເຊົ້າຊ້ຳ. ໂດຍ ໂດຍ ໃຫ້ຫຼານ ທ່ຽງປາຍແລ້ວ. ເນາະ ກິນແລ້ວລະວ່າຊຸມເຈົ້າເຂົ້າເຊົ້າ? ກິນແລ້ວ ກິນແລ້ວ ແລ້ວແຕ່ເສຍຫຍ້າກະໃຫ້ຕອນເຈົ້າມາຫາພໍ່ຕູ້ກະກິນເຂົ້າຫັ້ນແຫຼະ. ສະແດງວ່າມື້ນີ້ກະໄປເສຍຫຍ້າ ແລ້ວກະກັບມາ ແລ້ວກະແມ່ນມາລຸຍໂຕນີ້ເນາະ. ໂດຍ. ໂອ້ ດຽວອັນນີ້ເນາະ ເອົາ ມາລຸຍ. ໂອ້ຍ ເໝາະພໍດີເນາະ ກະຕູບນີ້ຄັກໆ. ອັນນີ້ຈັກໜ້ອຍອັນນ່າ ຊື້ເປມານີ້ນີ້. ໂດຍ ໂດຍ. ຊື້ເປມາມັດນີ້ໃສ່ກັບກົກມ່ວງນີ້ ນອນໂອນຢູ່ນີ້ເລີຍບາດນີ້. ໂອ້ ປາໂທ້ ເຮົາບໍ່ຢາກໄປທາງໃດເທົ່ານັ້ນລະບາດນີ້. ເໝາະເດ້ນີ້ ຊື້ເປນີ້ມາມັດໃສ່ແຈງນີ້ ດຶງໃສ່ກັບໂຕນັ້ນນີ້ ນອນເຊີຍ. ຄັກຢູ່ໃດ໋ ຄັນວ່າມັນມີຮົ່ມກົກໄມ້ກົກຕອກນີ້ມັນກໍງ່າຍ. ເອົາ ໄປເນາະ ນ້ອງຄາຍບໍ່ ຈັບຄົນລະສົ້ນບໍ່ ເບິ່ງເດີລູກເດີ. ໂອ້ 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 ອັນດີໆ ໄດ໋. ຂຶ້ນເດີ. ນີ້ລ່າງກາງນີ້ເນາະ. ເອົາ ນັ່ງເດີ ລະວັງເດີ. ຖົງຕະປູບໍ່? ໃຄຢູ່ ເຂົາເຈົ້າກໍມັກເຮັດມັກສ້າງ ເຮັດເອງໄດ້ເອງຢູ່ເນາະ ສ້າງປຸກສ້າງຫຍັງກະພໍເຮັດໄດ້ພີ່ນ້ອງເອີຍເນາະ. ເຮັດຫຍັງບໍ່ໄດ້ເດ້ນີ້ ໂອ້ຍ ຍາກໄດ໋ພີ່ນ້ອງເອີຍເນາະ. ທາງອັນອ້າຍຄຳຮັກນີ້ອາຍຸເທົ່າໃດກໍເຈົ້າ? ຮະ? 40 ປີນີ້ບໍ່? ໂດຍ. ໂອ້ ອັນທາງເອື້ອຍນີ້ເດ້ຊະ? ເອື້ອຍກໍ 38 37 ນີ້ແຫຼະ. ອໍ ອໍ ອາຍຸນ້ອຍກວ່າເຈົ້າ. ໂດຍ. ອໍ ເປັນນ້ອງນາຍເນາະ. ໂດຍ. ເຮົາເປັນບ້າຍັງ ເອື້ອຍຈະເປັນນ້ອຍ ເຮົາຈະເປັນບ້າຕະກີ້. ຫ່າງກັນ 2 ປີ 3 ປີເນາະ. ໂດຍ. ນ້ອງທາຍນີ້ 50 ແລ້ວບໍ່? ເອົາ ແລ້ວຮຽບຮ້ອຍບາດນີ້ເນາະ ມີແຕ່ວ່າເດີນສີຍົວບໍ່ບາດນີ້ ຈັບສີຍົວໃສ່ເນາະ. ເອົາແຫຼະເນາະ ຕາມນັ້ນແຫຼະ ໃຫ້ທາງພໍ່ນ້ອງມາຍ ແລ້ວກໍທາງນ້ອງໆເພິ່ນເຮັດຕໍ່ກ່ອນເນາະ ທາງໝູ່ຊຽງກໍຊິໄປກິນເຂົ້າກ່ອນພີ່ນ້ອງເອີຍເນາະ ດຽວຈັ່ງມາຕິດຕາມເບິ່ງນຳກັນ ແລ້ວຊິແລ່ນໄປເບິ່ງເປັດກ່ອນ ມາໃຫ້ທາງພໍ່ຕູ້ກ່ອນເນາະ ອັນນີ້ກໍຈັກຊິເປັນຈັ່ງໃດແລ້ວພີ່ນ້ອງເອີຍເນາະ ແລ້ວກໍຊິເຂົ້າໄປຫາທາງອາໂກຍນຳມື້ນີ້ກໍເນາະ ທາງອາໂກຍຢູ່ບ້ານກະຕູບ ນານແລ້ວບໍ່ໄດ້ເຂົ້າໄປຢ້ຽມຢາມລາວພີ່ນ້ອງເນາະ ພໍດີທາງພີ່ນັນເນາະ ກໍຝາກຄວາມຄິດຮອດຄິດເຖິງມາຫາລາວມື້ນີ້ກໍພີ່ນ້ອງເນາະ ເອົາ ດຽວເຮົາເຂົ້າມາໃໝ່ອ້າຍເດີ. ໂດຍ ດຽວໄປກິນເຂົ້າກ່ອນເດີ ໜໍ່ໄມ້ກິນຫັ້ນເດ້. ອໍ ໂດຍ ບອກເລີຍ. ເອົາ ດຽວຖ້າຢູ່ນີ້ກ່ອນກໍໄດ້ເນາະ ຊະ ເອົາເນາະ ມີແຕ່ວ່າດຽວມອບໜ້າທີ່ນີ້ໃຫ້ທາງເຂົາເຈົ້າເຮັດວຽກເຮັດງານຕໍ່ ດຽວຈັ່ງມາເບິ່ງນຳກັນອີກເນາະ ກະຕູບນ້ອຍ ວ່າຊິມຸງຜ້າບັດ ຫຼືວ່າຊິມຸງແບບໃດພີ່ນ້ອງເອີຍເນາະ ຕິດຕາມເບິ່ງນຳກັນ ຖ້າວ່າສັງກະສີກໍປະມານ 10 ແຜ່ນ ຕີໄປເບິດເນາະ ຂ້າງລະ 4 ລົບ 2 ເປັນ 10 ຍາວ 4 ຟຸດ ປະມານນີ້ແຫຼະພີ່ນ້ອງເນາະ ແຕ່ວ່າຖ້າໄດ້ຫຍ້ານີ້ ໂອ້ ຄັກເດ້ນີ້ເນາະ ແຕ່ວ່າຫຍ້ານີ້ບໍ່ມີພີ່ນ້ອງເນາະ ຫາຍາກ ຫາຫຍ້າຄາ ຫຍ້າມຸງນີ້ ມັນຊິເຢັນເນາະ ຈັ່ງວ່າຈັ່ງຄຸຍນຳກັນ ມີຫຍັງດຽວແຈ້ງພີ່ແຈ້ງນ້ອງເພີ່ມເຕີມນຳກັນອີກເນາະ ລາພີ່ລານ້ອງໄປກ່ອນເນາະ ບາຍບາຍເດີພີ່ນ້ອງເດີ ຫາກິນເຂົ້າກ່ອນພີ່ນ້ອງ ເຂົ້າທ່ຽງ ເຂົ້າເຊົ້າກາຍເປັນເຂົ້າທ່ຽງເນາະພີ່ນ້ອງເນາະ ເອົາ ສະບາຍດີເດີພີ່ນ້ອງເດີ.